ກັບເດິກໜ້ອຍໜຶ່ງເດີ. ໂດຍ ຂ້ອຍຂັບລົດເດີ ບາຍ. ບາຍ. ບໍ່ແມ່ນແບບນັ້ນທຸກໆຄົນ ຢ່າສູ່ເຂົ້າໃຈຜິດ ວ່າມື້ນີ້ຕ່າຍຈະໄດ້ໄປຮ້ອງເພງຢູ່ງານຄອນເສີດຂອງອ້າຍຕູນ ບໍດີ້ສະແລັມ ເລີຍອາດຈະຕ້ອງໄດ້ກັບເດິກໜ້ອຍໜຶ່ງ. ໂອເຄ ໄປ ເຮົາໄປວຽກກັນຕໍ່ເລີຍ. ໂອເຄທຸກຄົນ ຄືລົດຟໍຈູນເນີຄັນນີ້ນະ ຕອບໂຈດໄລຟ໌ສະໄຕລ໌ ແລ້ວກະຕອບໂຈດທຸກຄວາມຕ້ອງການຂອງທຸກໆຄົນຢູ່ແລ້ວ. ມັນບໍ່ແມ່ນແຄ່ວ່າຂັບຂີ່ງ່າຍ ຫຼືວ່າສະດວກສະບາຍ, ແຕ່ທີ່ສຳຄັນທີ່ສຸດກະຄືເວົ້າເລື່ອງລະບົບຄວາມປອດໄພເນາະ. ລົດຄັນນີ້ນະ ເຮືອນຮ່າງມັນທົນທານ ແຂງແກ່ນວ່າຊັ້ນຊະ. ແລ້ວກະອີກຢ່າງມາເລື່ອງລະບົບຄວາມປອດໄພ ຖົງລົມນິລະໄພຮອບໂຕລົດ ແລະທີ່ສຳຄັນອີກຢ່າງໜຶ່ງເດີ ທີ່ຕ່າຍຢາກບອກທຸກຄົນກະຄືລະບົບເບຣກກັນຕຳ. ໂຕນີ້ນີ້ສຳຄັນທີ່ສຸດ ເວລາເຮົາເຜີບໍ ຫຼິ້ນໂທລະສັບບໍ ຫຼືເວລາເຮົາຂັບລົດໄປໃກ້ລົດຂອງຄົນອື່ນ ຫຼືວ່າສິ່ງກີດຂວາງຕ່າງໆ ລະບົບເບຣກກັນຕຳໂອໂຕ້ຂອງມັນອາດຈະທຳງານ. ອັນນີ້ນີ້ຄືສິ່ງທີ່ສຳຄັນ. ແລະໃນອະນາຄົດ ຖ້າຫາກວ່າຕ່າຍມີລູກເນາະ ກາຍເປັນຄອບຄົວໃຫຍ່ຊີ້ ຕ່າຍກະຢາກໃຫ້ລູກໄດ້ເຕີບໂຕໄປກັບລົດຟໍຈູນເນີຄັນນີ້ແຫຼະ. ແລ້ວຕ່າຍກະຄິດວ່າລົດຟໍຈູນເນີຄັນນີ້ກະຄືຊິຢູ່ໄປກັບຕ່າຍອີກດົນ ແລ້ວກະຢູ່ໄປກັບທຸກຊ່ວງໄລຍະເວລາຂອງຊີວິດຕ່າຍ. ເປັນຈັ່ງໃດທຸກຄົນ ຫຼັງຈາກໄດ້ເບິ່ງພາບບັນຍາກາດໃນການຫຼິ້ນຄອນເສີດຂອງຕ່າຍ, ສ່ວນໃຫຍ່ໜ້າວຽກຂອງຕ່າຍກະຊິປະມານນີ້ເນາະ. ເວລາອອກຄອນເສີດ, ຄອນເສີດໂດຍສ່ວນໃຫຍ່ກະຊິເປັນກາງຄືນຢູ່ແລ້ວ, ສະນັ້ນການເລືອກລົດຄູ່ໃຈນີ້ ອັນນີ້ນີ້ຕ່າຍໃຫ້ຄວາມສຳຄັນເປັນທີໜຶ່ງເລີຍ. ການເລືອກລົດຄູ່ໃຈຕ້ອງເລືອກລົດທີ່ມີຄວາມທົນທານແຂງແກ່ນເນາະ ແລ້ວກະມີລະບົບຄວາມປອດໄພສູງ. ຄືລົດຄັນນີ້ນີ້ ມີຖົງລົມນິລະໄພນີ້ຮອບໂຕຄັນເລີຍເນາະ, ແລ້ວນອກຈາກນັ້ນກະຍັງມີລະບົບປັບໄຟຕາສູງແບບອັດຕະໂນມັດເນາະ, ມີລະບົບເບຣກກ່ອນຕຳເນາະ, ແລ້ວກະນອກຈາກນັ້ນຍັງມີລະບົບແຈ້ງເຕືອນເວລາເຮົາຂັບລົດອອກເລນບໍ ຫຼືເຮົາເຜີຫຼິ້ນໂທລະສັບບໍ ຫຼືວ່າເຮົາມີອາການຫຼັບໃນບໍ ແລ້ວມັນເຮັດໃຫ້ລົດເຮົາໄຂວ້ເຂວ ຫຼືວ່າອອກເລນ ມັນກະຈະມີການແຈ້ງເຕືອນເນາະ. ນອກຈາກນັ້ນກະຍັງບໍ່ເບິດອີກ ຍັງມີລະບົບປ້ອງກັນເບຣກລັອກອີກ, ໂຕນີ້ນີ້ກະສຳຄັນເນາະ. ສະນັ້ນຕ່າຍຈຶ່ງຮູ້ສຶກປອດໄພຕະຫຼອດເວລາຂັບລົດຄັນນີ້ເນາະ. ສະນັ້ນລົດຟໍຈູນເນີຄັນນີ້ແຫຼະຄືລົດຄູ່ໃຈຂອງຕ່າຍ. Quality for Life, Toyota Laos.